ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນຂົວມິດຕະພາບແຫ່ງທີ 1 ນະຄອນຫຼວງວຽງຈັນ ໃຫ້ສຳພາດໃນວັນທີ 29 ພະຈິກ 2025 ວ່າ ເພື່ອຮັບປະກັນໃຫ້ການສະເຫຼີມສະຫຼອງວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີຄວາມສະຫງົບປອດໄພຮອບດ້ານ, ໄດ້ຫັນເອົາກຳລັງເຈົ້າໜ້າທີ່ວິຊາສະເພາະເຂົ້າປະຈຳແຕ່ລະຕູ້ ແລະ ບັນດາຈຸດ ເຮັດໜ້າທີ່ບໍລິການກວດຄົນ ແລະ ພາຫະນະທີ່ເດີນທາງເຂົ້າອອກດ່ານດັ່ງກ່າວ, ທັງກວດກາສິ່ງຂອງຕ່າງໆຢ່າງເຂັ້ມງວດ ເພື່ອຮັກສາຄວາມປອດໄພໃຫ້ໄດ້ 100 ສ່ວນ 100. ເຈົ້າ, ຂ້າພະເຈົ້າ ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າດ່ານ ຕມ ສາກົນຂົວມິດຕະພາບ 1 ຕາງໜ້າໃຫ້ອ້າຍນ້ອງ ແລະ ການຈັດຕັ້ງ ຂໍລາຍງານກ່ຽວກັບການກຽມຄວາມພ້ອມໃນການປ້ອງກັນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ດ່ານຂອງພວກເຮົາ ໂດຍປະຕິບັດຕາມແຜນການຂອງກອງບັນຊາການ ປກສ ປ້ອງກັນຄວາມສະຫງົບ ປກສ ນະຄອນຫຼວງເນາະ, ກໍຖືວ່າພວກເຮົາກໍມີການກະກຽມແຜນການປ້ອງກັນຢ່າງລະອຽດ. ອັນທີໜຶ່ງ ພວກເຮົາກໍມີການປ້ອງກັນເວນຍາມຕະຫຼອດ 24 ຊົ່ວໂມງພາຍໃນດ່ານນີ້ ໂດຍປະສານສົມທົບກັບກຳລັງທີ່ພວກເຮົາມີ ເຊັ່ນ ກຳລັງປ້ອງກັນເຄື່ອນທີ່, ກຳລັງຈະລາຈອນ. ນອກນັ້ນ ພວກເຮົາກໍໄດ້ປຸກລະດົມນັກທຸລະກິດ, ພໍ່ຄ້າຊາວຂາຍທີ່ຢູ່ອ້ອມຂ້າງນີ້ ເພື່ອໃຫ້ເຂົ້າຮ່ວມໃນວຽກງານປ້ອງກັນຄວາມສະຫງົບ ໃຫ້ມີຄວາມປອດໄພ 100 ສ່ວນ 100 ເນາະ. ຕໍ່ກັບວຽກງານກວດຄົນເຂົ້າອອກເມືອງນີ້ ພວກເຮົາກໍມີການບັນຈຸກຳລັງເຂົ້າແຕ່ລະຕູ້ ແຕ່ລະຈຸດບໍລິການ ເພື່ອກຽມພ້ອມບໍລິການພາຫະນະ ແລະ ຄົນເຂົ້າອອກເມືອງໃຫ້ມີຄວາມສະດວກຄ່ອງຕົວ ແລະ ຈະເນັ້ນໜັກໃນການກວດກາຂາເຂົ້າຂາອອກຢ່າງເຂັ້ມງວດ ເພື່ອບໍ່ໃຫ້ບຸກຄົນ ຫຼື ກຸ່ມຄົນທີ່ບໍ່ດີເຂົ້າມາສວຍໃຊ້ ເພື່ອກໍ່ຄວາມບໍ່ສະຫງົບສຸກໃນຊ່ວງວັນສະເຫຼີມສະຫຼອງວັນຊາດທີ 2 ທັນວານີ້ເນາະ. ອີກປະການໜຶ່ງ ຕໍ່ກັບບັນດາບຸກຄົນທີ່ລະເມີດລະບຽບກົດໝາຍ ພວກເຮົາຈະມີມາດຕະການຢ່າງເຂັ້ມງວດ. ຖ້າໃນກໍລະນີເບົາ ພວກເຮົາກໍຈະໃຊ້ມາດຕະການທາງບໍລິຫານ ເຊັ່ນ ສຶກສາອົບຮົມ, ກ່າວເຕືອນ ແລະ ຜັກດັນກັບ. ຕໍ່ກັບບຸກຄົນທີ່ມີເຈດຕະນາລັກລອບເຂົ້າໂດຍກົງ ແລະ ມີປະຫວັດໃນການກະທຳຜິດ, ພວກເຮົາຈະດຳເນີນຕາມກົດໝາຍສະບັບເລກທີ 59/ສພຊ ລົງວັນທີ 26 ທັນວາ 2014 ວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດນັ້ນຢ່າງເດັດຂາດ. ແລະ ຕອນທ້າຍນີ້ ຕໍ່ກັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ອີກວັນໜຶ່ງ ວັນຄ້າຍວັນເກີດຂອງປະທານໄກສອນທີ່ຈະມາເຖິງນີ້ ເຊິ່ງເປັນບັນພະບຸລຸດນັກປະຕິວັດທີ່ພວກເຮົາເຄົາລົບຮັກຢ່າງສຸດ ແລະ ພວກເຮົາໃນນາມພະນັກງານໜຸ່ມນ້ອຍ ພວກເຮົາຈະສືບຕໍ່ພາລະກິດຂອງເພິ່ນໃຫ້ປະສົບຜົນສຳເລັດເທື່ອລະກ້າວເນາະ. ທ້າຍນີ້ກໍອວຍໄຊໃຫ້ພອນ ການນຳພັກລັດຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາປະເທດຊາດກ້າວໜ້າຢ່າງບໍ່ຢຸດຢັ້ງ. ອວຍໄຊໃຫ້ພອນພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີແຕ່ຄວາມສຸກ, ສະເຫຼີມສະຫຼອງວັນຊາດທີ 2 ທັນວາ ດ້ວຍຄວາມເບີກບານມ່ວນຊື່ນ. ຂໍຂອບໃຈ.